ຄລິບນີ້ມາແພັກເຄື່ອງສົ່ງລູກຄ້າທຸກຄົນ. ກາເຟມ້າຊຶກເດີທຸກຄົນ, ເປັນກາເຟບຳລຸງສຸຂະພາບ ແລະ ສະມັດຕະພາບທາງເພດ ທັງຍິງ ແລະ ຊາຍເນາະ, ສາມາດກິນໄດ້ເດີ. ທີ່ແພັກຢູ່ນີ້ແມ່ນຈະຈັດສົ່ງໃຫ້ລູກຄ້າທາງທ່າງ່ອນເນາະ, ພໍດີເຮົາຫາກະເອົາມາ ເພິ່ນກະສັ່ງນຳເຮົາເລີຍ, ເພິ່ນສັ່ງຫ້າຊອງ, ຂອບໃຈເພິ່ນຫຼາຍໆເດີ. ເຮົາຂາຍແມ່ນຂາຍເປັນກ່ອງກະຂາຍເນາະ, ຂາຍເປັນຊອງກະຂາຍເດີ, ສາມາດສັ່ງໄດ້. ກາເຟນີ້ແມ່ນມີສ່ວນປະສົມເປັນສະໝຸນໄພຫຼາຍຢ່າງເນາະ, ບໍ່ວ່າຈະເປັນກະຊາຍດຳ, ຖັງເຊົາ, ໂສມ, ເຫັດລິນຈື່, ແລ້ວກະຈະມີວິຕາມິນອີ, ວິຕາມິນ B6 B12 ເນາະ, ກະປະມານນັ້ນເນາະ, ຈື່ໄດ້ບໍ່ໝົດ. ເອົ້າ ຈັ່ງໃດກະຝາກແດ່ເດີທຸກຄົນ, ຄັນຢາກໄດ້ກະສາມາດສັ່ງເຂົ້າມາໄດ້ເດີ. ສຳລັບວິທີກິນແມ່ນເຮົາບໍ່ຕ້ອງກິນຫຼາຍເນາະ, ຊອງໜຶ່ງເຮົາສາມາດແບ່ງອອກເປັນສອງສ່ວນ ຫຼື ສາມສ່ວນກະໄດ້ເນາະ, ເພາະວ່າກາເຟນີ້ຈະບຳລຸງສຸຂະພາບທາງຮ່າງກາຍພ້ອມເນາະ, ເຮັດໃຫ້ຮ່າງກາຍເຮົາແຂງແຮງ, ເຮັດວຽກກະບໍ່ເມື່ອຍເນາະ. ຄືບ່າວເນດກະໄດ້ລອງກິນເບິ່ງແລ້ວເນາະ, ເພາະວ່າປົກກະຕິແມ່ນເຮົາເປັນໝໍນວດ ກະຊິໄດ້ໃຊ້ແຮງງານໃນການນວດພໍສົມຄວນເນາະ, ມື້ໜຶ່ງເຈັດ ແປດ ເກົ້າຄົນ 10 ຄົນກະວ່າກັນໄປເນາະ, ກະຖືວ່າໂຕນີ້ເອົາຢູ່ເນາະ, ສາມາດເອົາໄປທົດລອງກິນໄດ້ເນາະ. ສຳລັບສັ່ງເປັນຊອງແມ່ນສາມຊອງຂຶ້ນໄປເຮົາສົ່ງໃຫ້ເນາະ, ທາງບໍລິສັດຂົນສົ່ງຕ່າງໆ.